ມາຈ້າທຸກຄົນ ກິນເຂົ້ານຳກັນ ເຂົ້າໜຽວຂ້ອຍ ດຽວຊິມາລົງຄລິບຍາວໃຫ້. ຕຳແຕງໃສ່ກຸ້ງ ກຸ້ງນ້ອຍໆທີ່ຊື້ມາຈາກມາເກັດມື້ນັ້ນແຫຼະ ແລ້ວກະແກງເຫັດໃສ່ເຂົ້າເບືອ ແລ້ວກະຜັກກາດ. ໂອ້ຍ ມາກິນເລີຍເດີ ຫິວແຮງ ຫິວທຸກມື້ນັ້ນແຫຼະ. ຂໍອະນຸຍາດຊິມແກງເຫັດນະຄະ ຂໍອະນຸຍາດຊິມແກງເຫັດເດີ. ແຊບ. ຂໍກິນຕຳແຕງໃສ່ກຸ້ງກ່ອນ. ແຊບ. ຜັກກັບ ຜັກທີ່ປູກເອງ. ແຊບ ແຕ່ບອກເລີຍວ່າເຜັດ ເຜັດຈົນຕົວເອງກໍຊິກິນບໍ່ໄດ້. ເຂົ້າໜຽວຮ້ອນໆ. ຕ້ອງເອົາອັນນີ້. ແຊບ. ໃສ່ຜັກອັນນີ້ຈ້ະ. ແຊບ. ຕັ້ງແຕ່ເລີກຮຽນມາຍັງບໍ່ໄດ້ພັກ ກັບມາກໍຊັກຜ້າປູກຜັກ ລືມຊື້ຂອງໃນຕະຫຼາດ ໄປເຊເວັ່ນ. ແກງເຫັດ. ຄິດວ່າໄລແມນມາສົ່ງຂອງແນ່ໆ. ປິດກ່ອນ ໄລແມນ ໄລແມນມາສົ່ງຂອງ ເບິ່ງ ເບິ່ງ ເຮີ້ຍ ໄປເກັບຂອງກ່ອນທຸກຄົນ ບ້າບໍ ມາສົ່ງຕອນໃຫ້ກິນເຂົ້າເນາະ. ມາຕໍ່ອີກ ໄລແມນມາສົ່ງຂອງ. ໂອ້ຍ ບໍ່ເປັນຫຍັງເນາະ ກໍເປັນເລື່ອງປົກກະຕິ ສັ່ງເວລານີ້ ເຂົາເຈົ້າກໍຕ້ອງມາສົ່ງເວລານີ້. ແຊບ ກິນຜູ້ດຽວ. ຢາກກິນເຂົ້າກັບຄອບຄົວ ຄືຊິມີຄວາມສຸກເນາະ. ແຕ່ກໍບໍ່ເປັນຫຍັງ ກິນຜູ້ດຽວກໍໄດ້. ກຸ້ງກັບຕຳແຕງ ເຂົ້າກັນຂະໜາດ. ແຊບ. ເປັນຄົນທີ່ມັກກິນຜັກເດ້. ແຊບ. ນີ້ແຫຼະສາເຫດທີ່ບໍ່ຄ່ອຍສັ່ງກັບເຂົ້າ. ຖ້າສັ່ງມາກະ ເຂົາເຈົ້າເຮັດບໍ່ຖືກປາກ ບາງທີກໍຫວານເກີນໄປ. າງທີກໍເຄັມ ບາງທີກໍຈາງ ເຮັດເອງດີກວ່າ. ແລ້ວຊ່ວງນີ້ເຮົາກໍບໍ່ໄດ້ໄປກິນເຂົ້າຂ້າງນອກ ພັກນອກ ເພາະວ່າແຟນລາວບໍ່ສະບາຍ ລາວເດີນບໍ່ຄ່ອຍໄດ້ ກໍຕ້ອງຖ້າໃຫ້ລາວເຊົາປ່ວຍກ່ອນແລ້ວຈຶ່ງໄປ. 5 ນາທີລະ ຄຳສຸດທ້າຍລະ. ຄຳນີ້ລົງເລີຍ. ເຜັດ ແຕ່ແຊບ.